ໃນໝູ່ບ້ານນ້ອຍໆ ຢູ່ກາງພູເຂົາຂອງປະເທດລາວ, ຍັງມີຍິງສາວຄົນໜຶ່ງ ຊື່ວ່າແມ່ຕູ້ຄຳໃສ. ຊາວບ້ານເຊື່ອກັນວ່າແມ່ຕູ້ຄຳໃສເປັນຜີປອບ. ໃນຕອນກາງຄືນ, ແມ່ຕູ້ຄຳໃສຈະຫາຍຕົວໄປ ແລະ ກັບມາພ້ອມກິ່ນຄາວເລືອດ ແລະ ສຽງຮ້ອງຂອງສັດລ້ຽງຢູ່ໃນໝູ່ບ້ານໄດ້ດັງເປັນໄລຍະໆ, ສ້າງຄວາມຫວາດຜະຫວາໃຫ້ແກ່ຊາວບ້ານຢ່າງຫຼວງຫຼາຍ. ມື້ໜຶ່ງ, ເດັກຊາຍທີ່ມີຊື່ວ່າທ້າວຄຳປານ ສົນໃຈໃນເລື່ອງລາວຂອງແມ່ຕູ້ຄຳໃສ, ຈຶ່ງໄດ້ແອບສະກົດລອຍຕາມໄປໃນປ່າເລິກ. ລາວໄດ້ພົບເຫັນແມ່ຕູ້ຄຳໃສກາຍຮ່າງເປັນຍິງຜູ້ໜ້າກົວ, ດວງຕາມີສີແດງກ່ຳ ແລະ ກຳລັງກິນເຄື່ອງໃນຂອງສັດທີ່ລ່າມາໄດ້. ຄຳປານຕົກໃຈແຮງຈົນເຮັດກະບອງຫຼົ່ນ. ແມ່ຕູ້ຄຳໃສຮູ້ໂຕ, ແມ່ຕູ້ຄຳໃສຮູ້ໂຕ ແລະ ໄດ້ຫັນມາເບິ່ງດ້ວຍສາຍຕາອັນອາຄາດແຄ້ນ. ຄຳປານກໍແລ່ນສຸດຊີວິດ, ແຕ່ແມ່ຕູ້ຄຳໃສກໍແລ່ນຕາມມາຕິດໆ. ຄຳປານກໍໄດ້ແລ່ນໜີເຂົ້າໄປໃນວັດ ແລະ ກໍໄດ້ຂໍຄວາມຊ່ວຍເຫຼືອຈາກຫຼວງປູ່. ຫຼວງປູ່ຈຶ່ງທຳພິທີໄລ່ປອບ ແລະ ໄດ້ໃຫ້ຄຳປານຢູ່ໃນບໍລິເວນສາຍສິນ. ເມື່ອແມ່ຕູ້ຄຳໃສມາຮອດວັດ, ຫຼວງພໍ່ກໍໄດ້ສວດມົນທຳພິທີກຳໄລ່ຜີປອບສຸດຄວາມສາມາດ ແລະ ແມ່ຕູ້ຄຳໃສກໍໄດ້ຮ້ອງດ້ວຍຄວາມເຈັບປວດ ແລະ ສະຫຼາຍໄປໃນຄວາມມືດ. ແຕ່ເລື່ອງລາວຂອງແມ່ຕູ້ຄຳໃສກໍຍັງຄົງເລົ່າມາເຖິງປັດຈຸບັນນີ້.